ສະບາຍດີເດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ຢູ່ໝ່ອງໃດແຈໃດ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ມື້ນີ້ເນາະ ກິນຕົ້ມເຂົ້າປຽກເນາະ ເຂົ້າປຽກເສັ້ນ. ມາເດີພີ່ນ້ອງປ້ອງປາຍເດີ ໃຜຢາກກິນນຳເນາະ. ຕຸບ ເສັ້ນຍາວ ເສັ້ນຂາວ ເສັ້ນໃຫຍ່ເດີ. ພີ່ນ້ອງ ເສັ້ນມັນບັກຍາວໆນະ. ຜັກກະປິເນາະ. ໂອ້ຍ ແຊບຫຼາຍ ແຊບຫຼາຍ ມາເດີພີ່ນ້ອງເດີ ເນາະ. ປາທຸ ເຂົ້າທ່າເວີຍ ເຮັດເອງກັບມືເດ້ ບໍ່ໄດ້ຊື້ເດ້ ຊື້ມາແຕ່ພຸ້ນລະ ຊື້ມາແຕ່ບ້ານເຮົາພຸ້ນລະ ເອົາມາຕົ້ມຢູ່ພີ້ເອົາ. ໝາກເຜັດເນາະ. ຢູ່ໄທເພິ່ນເອີ້ນຫຍັງກໍບໍ່ຮູ້ເດ້ນະ ຜູ້ໃດຮູ້ກໍບອກແດ່ເດີ. ທາງບ້ານເຮົາເຂົາເອີ້ນວ່າເຂົ້າປຽກ ເຂົ້າປຽກເສັ້ນ. ປາທຸ ທັງເຜັດທັງຮ້ອນເນາະ ພີ່ນ້ອງເນາະ. ຜູ້ໃດເຂົ້າມາຮັບຊົມຄລິບກໍຝາກຕິດຕາມແດ່ເດີ ຄລິບນີ້ເນາະ. ຝາກຕິດຕາມໄວ້ເນາະ ອ້ອມອົກອ້ອມໃຈເດີພີ່ນ້ອງເດີ. ມາເລື່ອນເຫັນຄລິບກໍມາສົ່ງຄອມເມັນເປັນກຳລັງໃຈໃຫ້ແດ່ ແລ້ວກໍຝາກຕິດຕາມແດ່ເດີ. ໃດຢູ່ທາງໄກທາງໄກ ຢູ່ໝ່ອງໃດແຈໃດນະ ຝາກພີ່ນ້ອງປ້ອງປາຍແດ່. ທັງກິນທັງໄຫ້ເນາະ ແຊບດີແທ້ພີ່ນ້ອງເອີຍ. ດົນໆເຮົາກິນເທື່ອໜຶ່ງມັນກໍເປັນຈັ່ງຊີ້ແຫຼະ ມັນກໍແຊບ. ເອົາເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຂັ້ນຕອນສຸດທ້າຍກໍຂໍກ່າວຄຳວ່າສະບາຍດີເດີ ຜູ້ທີ່ເຂົ້າມາຮັບຊົມຄລິບກັນເນາະ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ເອົາ ສຳລັບຄລິບນີ້ກໍຂໍລາເດີ ພໍ້ໜ້າກັນຄລິບໃໝ່ເດີພີ່ນ້ອງເດີ.